ໂດຍ ກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼື ຕ່າງປະເທດເນາະ. ມື້ນີ້ກໍມາພົບພໍ້ກັບນ້ອງນ້ຳຝົນເນາະ. ນ້ອງນ້ຳຝົນກໍຮຽນເຮັດຄລິບແບບໃໝ່ເນາະ ຫາກໍເຄີຍເຮັດເປັນຄັ້ງແລກ ກໍຝາກກົດຕິດຕາມເປັນກຳລັງໃຈໃຫ້ນ້ອງນ້ຳຝົນແດ່ເດີ. ມື້ນີ້ນ້ອງນ້ຳຝົນກໍຊິພາມາເບິ່ງນ້ອງຊັນວາເພິ່ນລ້າງຖ້ວຍເນາະ. ໂດຍ ນ້ອງຊັນວາກຳລັງລ້າງຖ້ວຍຢູ່. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍເນາະ ເພິ່ນກຳລັງລ້າງຖ້ວຍຢູ່ນະ. ໂອ້ຍ ຖົງຢາງນະກະ ເພິ່ນຮຽນລ້າງຖ້ວຍເນາະ. ປົກກະຕິເພິ່ນບໍ່ຄ່ອຍໄດ້ລ້າງ ສ່ວນຫຼາຍມີແຕ່ນ້ອງນ້ຳຝົນລ້າງເນາະ. ລ້າງເປັນຢູ່ບໍ່? ໂອ້ ໂຕຄືໃສ່ຕາຄັກແທ້. ໂຕຄືບໍ່ອອກຖົງຢາງໃນຫົວນະ? ມັນສະບາຍ ມັນສະບາຍວ່າຊັ້ນ. ກະຝາກເປັນກຳລັງໃຈໃຫ້ນ້ອງນ້ຳຝົນແດ່ເດີເນາະ. ຫາກະເຄີຍເຮັດຄລິບເນາະ ສ່ວນຫຼາຍກະມີແຕ່ແມ່ເພິ່ນຖ່າຍເນາະ ກະບໍ່ຄ່ອຍໄດ້ອັນນີ້ເອງປານໃດເນາະ. ກະຝາກກົດຕິດຕາມນ້ອງນ້ຳຝົນແດ່ເດີ ເປັນກຳລັງໃຈໃຫ້ນ້ອງນ້ຳຝົນແດ່ເດີ. ໂອ້ ພາມາເບິ່ງນ້ອງສາວເພິ່ນລ້າງຖ້ວຍມື້ນີ້. ມ່ວນບໍ່? ກະນ້ອງນ້ຳຝົນກະອາດຊິສັ່ນແດ່ເນາະ ເພາະວ່າບໍ່ໄດ້ມີຂາຕັ້ງກ້ອງເນາະ ມືກະອາດຊິສັ່ນໆແດ່ ກະຂໍໂທດຂໍອະໄພຫຼາຍໆ. ໂອ້ ເກັ່ງແທ້ ຊິເບິດແລ້ວ ຊິເບິດແລ້ວ ອົດເອົາ ອົດເອົາ. ນ້ອງນ້ອຍເພິ່ນກະໄປຫາຫຼິ້ນແລ້ວເນາະ. ຕອນແລກເພິ່ນວ່າຢາກລ້າງນຳ ເອື້ອຍວ່າບໍ່ໃຫ້ລ້າງ ເພິ່ນຍັງລ້າງບໍ່ເປັນ. ໂອ້ ລົມກະແຮງໆ ສັງກະສີຈົນຊິປິວໄປເບິດແຫຼະ ສັງກະສີຈົນຊິປິວໄປເລີຍ. ໂດຍ ຖັດມານີ້ກໍເປັນເຕົາຖ່ານຕອນນ້ອຍໆເນາະ ກະຍັງຊິຫາໂຄດມາໄອ້ນີ້ໃສ່ອີກ ແລ້ວກະຖົມເນາະ ບາດນີ້ຖົມແລ້ວ ແລ້ວກະຈູດບາດນີ້. ໂຄດກໍຍັງບໍ່ທັນໃສ່ຫຼາຍເນາະ ໄດ້ໃສ່ແຕ່ທາງເທິງ ຍັງແຕ່ທາງຂ້າງ. ທາງເທິງກະສ່ວນຫຼາຍຊິມີແຕ່ສັງກະສີເນາະ ເຕົາຖ່ານນ້ອຍໆນີ້ກະ. ໂດຍ ນ້ອງນ້ຳຝົນກະຊິຂໍຈົບຄລິບໄປພຽງເທົ່ານີ້ເນາະ ກະຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມເນາະ ກະຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ນ້ອງນ້ຳຝົນກະຂໍກ່າວຄຳວ່າ ສະບາຍດີ.